ແລ້ງແລ້ວກ່ອນ ໃຫ້ແປັບດຽວ. ໂອ້ ຜູ້ອັນນີ້ກໍຄືບໍ່ເຂົ້າແທ້. ມັນເບິດແລ້ວແຂ້ວບັດນີ້ກະ ຄືບໍ່ໃຫ້ລາວຜູ້ຕັດ? ລາວກໍຫາກັນ ລາວກໍເຮັດວຽກລາວ. ແມ່ນ ລາວກໍບຸກເຮັດຮົ້ວ ຢັດແບ່ງງົວເຂົ້າສວນ. ປະບໍ່ໄດ້ເຮັດນີ້ກະ ແບ່ງກັບງົວມັນຫຼາຍ ມັນມາແຖວນີ້ດຸ. ໂດຍ. ກະທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ກະແວະມາຫາທາງຄອບຄົວສາວນ້ອຍ ເຊິ່ງພິການຂາ ແລ້ວກະອ້າຍເລ່ເນາະ. ແວະມາຫາລາວກ່ອນພີ່ນ້ອງເອີຍ. ມື້ວານນີ້ມາເຊັນບົດບັນທຶກ ຫຼືວ່າໃບຢັ້ງຢືນມອບກຳມະສິດເນາະ ທີ່ດິນດອນຕອນຫຍ້ານີ້ລະ ຕົກລົງກໍເປັນຂອງລາວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ພໍດີມື້ນີ້ເນາະ ທາງເຮົາກໍມາຮອບຄ່ຳພີ່ນ້ອງ ຊິມາແຈ້ງຂ່າວດີລາວເພີ່ມເຕີມອີກກ່ອນ. ຫຼັງຈາກທີ່ວ່າດິນເປັນຂອງລາວແລ້ວ ກໍເລີຍຢາກມາແຈ້ງຂ່າວດີເນາະ. ພໍດີທາງຜູ້ໃຫຍ່ເພິ່ນຝາກເງິນມາ ທາງເຮົາກໍເລີຍຢາກມາແຈ້ງຂ່າວດີເນາະ ວ່າຂ່າວດີຫຍັງນັ້ນກໍຖ້າໄປຟັງນຳກັນພີ່ນ້ອງເນາະ. ກ່ອນອື່ນກໍຂອບຄຸນທາງຜູ້ໃຫຍ່ເນາະ ທີ່ວ່າໄວ້ວາງໃຈສາວບຸນເດີເນາະ. ຂອບຄຸນ ຂອບຄຸນຫຼາຍໆ ທາງພໍ່ເພິ່ນທີ່ຝາກເງິນມາເນາະ. ມື້ນີ້ກໍຊິເຂົ້າໄປແຈ້ງຂ່າວດີສາກ່ອນພີ່ນ້ອງເອີຍ ວ່າຂ່າວດີຫຍັງເນາະ. ຂອບຄຸນ FC ນຳທີ່ເບິ່ງຄລິບໃຫ້ບໍ່ຂ້າມໂຄສະນາ. ຂອບຄຸນ ຂອບຄຸນເດີ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈ. ຂອບຄຸນ FC ໃໝ່ ຫຼືວ່າ FC ເກົ່າ FC ໃໝ່ເນາະ ທີ່ເຂົ້າມາໃຫ້ກຳລັງໃຈສະເໝີມາ. ໄປພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວຊິໄປແຈ້ງຂ່າວດີລາວຮອບຄ່ຳກ່ອນ. ພີ່ນ້ອງເອີຍ ມາຮອດຈອດເຖິງແລ້ວແຫຼະເນາະ. ເຮືອນຊານລາວກໍໄດ້. ຈັ່ງໃດກໍເຂົ້າໄປເບິ່ງນຳກັນກ່ອນ. ພຸ້ນແຫຼະ ບ່ອນທີ່ລາວຢາກປຸກກໍຢູ່ພຸ້ນແຫຼະພີ່ນ້ອງເອີຍ ໃກ້ຫ້ອງນ້ຳວ່າຊັ້ນເນາະ. ເຮົາກໍເຂົ້າມາຫາລາວຄືເກົ່າ. ເປັນຈັ່ງໃດບຸ ມື້ນີ້ໄຄແດ່ບໍ່ ອາກາດມື້ນີ້ ຄືບໍ່ລົມປານໃດ? ປົກກະຕິນີ້ເຂົ້າມານີ້ ປາດ ລົມຄັກຄືຫຍັງນີ້. ຫົວລົມວອຍໆເດ້ພີ່ນ້ອງເອີຍ. ເຮົາກໍແວະມາເຮືອນຊານລາວຄືເກົ່າ. ປາດເຕີ ລາວໄດ້ໂຕະຄັກແທ້ບາດນີ້ພີ່ນ້ອງ. ນີ້ ໂອ້ ລາວໄດ້ໂຕະມານັ່ງແລ້ວບາດນີ້. ມີແຕ່ແຍະກົ້ນເທົ່ານັ້ນແຫຼະເນາະ. ພີ້ເດ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ໄດ້ກິນທັງຍອດ ໄດ້ທັງຂຽງນັ່ງອີກເນາະ. ເຈົ້າ ສະບາຍດີເດີ. ໂດຍ ສະບາຍດີ. ແມ່ນຫຍັງ ໜຶ້ງເຂົ້າ? ໂດຍ ໜຶ້ງເຂົ້າແລງຢູ່. ໜຶ້ງເຂົ້າ ຕັດຕີນຕັ່ງ ເຮັດຕີນຕັ່ງເຂົ້າໄປສວນຜັກກ່ອນ. ໂອ້ ເສັດຕັ່ງ. ແມ່ນ. ໂອ້ຍ ໄປຂໍໄມ້ນຳແມ່ບ້ານເພັດເພິ່ນ ຍ່ານມາຕັດ. ກໍຕັດບໍ່ເມື່ອຍ ບໍ່ຫ້ວຍເມື່ອຍແລ້ວມັນຢາກໄດ້. ຄືເຮັດນ້ອຍແທ້ ຄືບໍ່ເຮັດສຸດ? ແບບເຮົາເອົາເຂົ້າໄປໃນສວນຜັກແລ້ວມັນບໍ່ເກະກະກັບຜັກ. ໂອ້ ເວລາເຮົານັ່ງຕູ້ຕີນໄປ. ໜຶ້ງເຂົ້າ ມັນກໍຂວາງ ນ້ຳຜັກ ມັນກໍເຕັງຜັກ ຕົວວ່າມັນດີເດ້. ໂດຍ ໂດຍ ໂດຍ. ໄດ້ຫຍັງກິນແລງ? ໂອ້ຍ ເອົາກະປູ ໄປຂຸດກະປູໃນໄຮ່ນາ ມື້ເຊົ້າກໍຂາຍເຂົາໄດ້ 5000 10000 ແລ້ວກໍຂຸດຂຶ້ນມາກິນ ໃຫ້ຂົ້ວມ້ຽນຢູ່ລຸ່ມ ຕົກມ້ຽນ. ໄປຂຸດໃນໄຮ່ນາໃກ້ໆ ນີ້ ບໍ່ໄດ້ລົງໄກ. ໂດຍ ພໍໄດ້ກິນສາກ່ອນ. ໜຶ້ງເຂົ້າແລງເນາະ. ແມ່ນ ໜຶ້ງເຂົ້າແລງແລ້ວກ່ອນ ໃຫ້ແປັບດຽວ. ໂອ້ ຜູ້ອັນນີ້ກໍຄືບໍ່ເຂົ້າແທ້. ມັນເບິດແລ້ວແຂ້ວບັດນີ້ກະ ຄືບໍ່ໃຫ້ລາວຜູ້ຕັດ? ລາວກໍຫາກັນ ລາວກໍເຮັດວຽກລາວ. ແມ່ນ ລາວກໍບຸກເຮັດຮົ້ວ ຢັດແບ່ງງົວເຂົ້າສວນ. ປະບໍ່ໄດ້ເຮັດນີ້ກະ ແບ່ງກັບງົວມັນຫຼາຍ ມັນມາແຖວນີ້ດຸ. ໂດຍ ທາງພີ້ເພິ່ນໜຶ້ງເຂົ້າ. ແມ່ນ ໜຶ້ງເຂົ້າແລ້ວກໍຕັດຕີນຕັ່ງແລ້ວກໍຕອກ ແລ້ວກໍເຂົ້າໄປສວນໃສ່ປຸ໋ຍ. ໃສ່ແລ້ວປຸ໋ຍ? ຍັງແຫຼະ ຍັງວ່າເຮັດຕັ່ງກ່ອນ. ຍັງວ່າພະຍາຍາມຕັດໃຫ້ມັນໄດ້ ມັນຖືກກັບໂຕຕາມັນ. ລະວັງໃຫ້ເຫຼັກຕະປູຫະ. ລະວັງຕະປູ. ໂຕໃດເຮັດໄດ້ລະຢາກເຮັດນະ. ແມ່ນ ບໍ່ຢາກປະໃຫ້ມັນນັ່ງຢູ່ຊື່ກໍໄດ້ດອກ ແຕ່ວ່າມັນກໍບໍ່ຄັກ. ຢາກເຮັດຕິ ໃສ່ໝູ່ ໝູ່ບໍ່ເຮັດໃຫ້ແລ້ວກໍຢາກຮ້າຍ ເຮັດເອົາເອງ. ບໍ່ທັນໃຈຕິ. ແມ່ນ ບໍ່ທັນໃຈ ໂຕເອງຊ້າກໍຢ່າ ມັນກໍເຮັດຢູ່. ສຽງ ບອກລາວຫຼາຍມື້ແລ້ວ ລາວວ່າຍັງບໍ່ມີເຫຼັກຕະປູ ລາວວ່າ. ເອົາໃຫ້ເດີ ເງິນຊິໄປຊື້. ຊິເອົາໃຫ້ລາວ ໄດ້ໄປຊື້ມາເຮັດໃຫ້ຂ້ອຍ ມື້ແລງພຸ້ນແຫຼະ ຂ້ອຍກໍໄປເຮັດຮົ້ວ ຕັດຮົ້ວ ເພິ່ນວ່າຕັດຮົ້ວມາໃສ່ອີກ. ໂດຍ ໂດຍ. ລູກກໍໄປຫຼິ້ນ ຍັງເຫຼືອແຕ່ບັກອ້າຍຢູ່ໃນເຮືອນຜູ້ດຽວ. ແມ່ນບໍ່? ອ້າຍຄືວ່າເຫັນຂີ່ລົດຊ້ອນເຂົາອອກນອກພຸ້ນ. ໄດ້ມາແລ້ວ. ມາແລ້ວ. ມາແລ້ວ. ຕອນເມຍນ້ອຍເພິ່ນບໍ່ໄປ ຕອນສະຕຸກເພິ່ນບໍ່ ບໍ່ໄດ້ຖືກກັນໄດ໋. ຈັກແມ່ນໃຜແຫຼະ ຜູ້ທີ່ເຈົ້າວ່າລາວບໍ່ອັນນັ້ນເດ້. ມັນບໍ່ໄດ້ຖືກກັນກັບເພິ່ນ ຫາກໄປ ບັດຢາກໄປກໍໄດ້. ໂດຍ. ເພິ່ນຫາກັນໄປສົ່ງບໍ່? ໄປຊວນວິນນັ້ນນະ ໄປຊວນວິນເຂົ້າຮ້ານ. ໂດຍ. ເຮັດວຽກນຳຜູ້ຊາຍອີກ. ຄົນມັນສະຕິມັນບໍ່ດີເນາະ ມັນປະສາດບາງຢ່າງ. ຖ້າພິກມັນໄປ ມັນກໍໄປ ພິກບໍ່ເຮັດ ມັນບໍ່ເຮັດ ມັນກໍນອນຫາສາມມື້ກໍຢູ່ນະ. ຕອນນັ້ນມັນກໍບໍ່ໄດ້ໜຶ່ງ ທີ່ຊົນ ມີແຕ່ພວກຂີ້ເຖົ້າ ແຕ່ເຖົ້າຫັ້ນແຫຼະເຮັດໃຫ້ກິນ ເຮັດແລ້ວກໍທັງຈົ່ມທັງຫາ ມັນກໍບໍ່ມີ ແຕ່ຈົ່ມກໍຈົ່ມ ກໍແນ່ຈະມີໃຫ້ຂ້ອຍກິນ ຂ້ອຍກິນແລ້ວຂ້ອຍກໍໄປ ໄປເອົາຕໍ່ຂ້ອຍອີກ. ໜ້າທີ່ຂ້ອຍໄປ ຄັນມີຂ້ອຍຢາກໄປ ເຂົາກໍບໍ່ຢາກໄປ ເຂົາກໍບໍ່ນັດຕໍ່ອີກວ່າຊັ້ນ. ເລື່ອງ ແທນທີ່ເຈົ້າເຮັດໄປນະ ໂອ້ຍ ລູກມັນບໍ່ຄວນເບິດມື້ບໍ່? ຂະໜາດນີ້ກໍຍັງແມ່ນອນຢູ່ ມານອນ ເອົາຄົນນານຂາດເນາະ ໜີບເຂົ້າໜີບອອກ ໜີບເຂົ້າໜີບອອກ. ໂດຍ. ນີ້ເລີຍນ້ອຍດຽວ ຄາຕາມັນນະ. ໂດຍ. ໂອ້ ຕິແມ່ບຸນ ໂທດ ໂທດ. ໂອ້ ພໍໄດ້ຖືກດອກ. ເອົານີ້ສັບເອົາດີກວ່າ. ໂອ້ ມັນຊິຂາດບໍ່ ຊຸກຊິແຕກແທ້. ສັບເອົາ ຫາທາ ຫາມັນເບິ່ງ ພາກິນ ເພິ່ນເອົາໄປເບິດເນາະ. ເອົາກ່ອນ ໂອ້ຍ ບັດ ຖ້າແມ່ບຸນຍັງຊື້ເບ້ຍຜັກມາໃຫ້ ພໍໄດ້ປູກວ່າໄດ໋. ມັນກໍຫາຍາກຄືກັນເດ້ ເຂົາເຈົ້າຢູ່ໄຮ່ຢູ່ນາ ຜູ້ຂ້ອຍພັດຢູ່ເຮືອນ. ເຈົ້າຊິໄປຫາລາວຫຍັງ ລາວໄປຫາວຽກຢູ່ນະ. ເຮົາກໍຫາໄດ້ກໍຫາໄປສາກ່ອນຕິ. ໂດຍ. ຢ້ານວ່າລາວເຫັນທາງນັ້ນມັນມີ ແລ້ວກໍໃຫ້ລາວຊື້ມາໃຫ້. ໂດຍ. ຂ້ອຍກໍມາທຸກມື້ຫັ້ນແຫຼະ. ບໍ່ ລະກວນສຽງດັງໜ້ອຍເດີ. ໂດຍ. ບໍ່ມາເຊົ້າກໍແມ່ນມາສວຍ. ແມ່ນແຫຼະ. ຊ່ວງນີ້ ນີ້ ໂອ້ ມັນຊິຂາດຢູ່ບໍ່? ຂາດ. ໂອ້ ມັນງາມນີ້ເດ້. ມັນຕີໄມ້ ມັນຖືກຕາມັນ. ຄັນໃຫ້ເຂົາຕັດໃຫ້ ເຂົາກໍບໍ່ເມື່ອຍ ເຂົາວ່າມັນໜາແຫຼະ ມັນເຫຼືອບໍ່ເຂົ້າເລີຍ. ອໍ ບັດນີ້ຮຽບຮ້ອຍແລ້ວ ຊ່ວຍຮຽບຮ້ອຍແລ້ວ. ອີກແຕ່ໜ້ອຍໜຶ່ງ. ອີກໜ້ອຍໜຶ່ງ. ເຫັນນະ ພວກເດັກນ້ອຍຢູ່ຫຼັງບ້ານ. ໂອ້ ຄືບໍ່ເຫັນລະ. ລາວກໍຊິຢູ່ສວນແຫຼະ ຢ່າດອກ ດຽວເບິ່ງເຈົ້າກ່ອນ ເຜື່ອ FC ເພິ່ນຢາກເຫັນເຈົ້າເຮັດ. ມັນບໍ່ໄດ້ມີກິ່ນເນົ່າບໍ່ ນ້ຳແຂງເຈົ້າ? ບໍ່ ນອກຈາກວ່າມັນເລືອດອອກ. ມັນເລືອດອອກແລ້ວມັນມີກິ່ນຢູ່ໜ້ອຍໜຶ່ງ. ແມ່ນນ້ຳມັນ ນ້ຳ ເພິ່ນວ່ານ້ຳເຫຼືອງ. ນ້ຳເຫຼືອງໆ ຍ້ອຍເນາະ. ນ້ຳໄຂມັນລ້ຽງກະດູກ ຫຼໍ່ລ້ຽງເຫຼັກ ຫຼໍ່ລ້ຽງກະດູກເດ້. ໃນຄັນຮູໂຕນີ້ມັນຕັນ ອັນນີ້ມັນກໍໄຄນີ້. ຄັນໄປຜ່າອອກນີ້ມັນຊິເຊົາບໍ່? ກໍຄັນເຂົາກໍຕ້ອງກວດເບິ່ງວ່າມັນດີບໍ່ ກະດູກເຮົາໂຕມັນລ້າວ. ໂອ້. ມັນແຂງແຮງດີບໍ່ ມັນສົມບູນບໍ່? ຖ້າມັນສົມບູນແລ້ວເຂົາກໍ ຄັນວ່າເຮົາເອົາອອກ ຄັນເຮົາມີເງິນເອົາອອກກໍໄດ້. ເນາະ ຢ້ານມັນບໍ່ສົມບູນ ຢ້ານແບບວ່າມັນ ກໍເອົາອອກບໍ່ໄດ້ ຄັນບໍ່ສົມບູນ. ເອົາອອກບໍ່ໄດ້ກໍປະແບບນີ້ເລີຍ. ໂອ້. ມັນກໍເປັນແບບນີ້ເລີຍ ເພາະວ່າໃນໝໍເຂົາວ່າ ຄັນຊິໃຫ້ມັນຕັນກໍປົວກໍດຳມື້ສອງມື້ມັນກໍເຊົາ. ບາດນີ້ ແຕ່ວ່າປົວແລ້ວມັນກໍຊິບວມຕິດເຊື້ອ. ໂອ້ ຄັນວ່ານ້ຳມັນບໍ່ຍ່ອຍ ມັນຊິ ມັນລຳ ມັນບໍ່ມີໝ່ອງອອກ. ໂອ້ ໝໍເພິ່ນວ່າໃຫ້ມັນຍ່ອຍແນວນີ້. ຍ່ອຍ ແຕ່ກີ້ມັນເປັນຢູ່ພີ້ເນາະ. ໂອ້ ໂດຍ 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 ໂດຍ. ແລ້ວມັນຍ້າຍມາພີ້ ຍ້າຍຂຶ້ນມາ ຍ້າຍມາພີ້. ໂດຍ. ສົງໄສມັນເປັນແບບເຫຼັກ ມັນບໍ່ແມ່ນ ຄຳວ່າເຫຼັກກໍບໍ່ແມ່ນ ມັນເປັນແບບອາລູມີນຽມອີສັງ ບາງໆນະ ເຂົາອົບນະ. ມັນມີນັອດ ໂອເຄ ເຂົາຈັບເລີຍ ຄື ໂດຍ ໂດຍ. ເອົາ ດຽວຊິຍ່າງໄປຫາທາງເອເລ່ລາວກ່ອນຄາວໜຶ່ງເດີ. ໂດຍ. ໂດຍ ດຽວມີຫຍັງຊິ ໂດຍ ດຽວເຮັດໂລດ ດຽວມີຫຍັງຊິເອີ້ນດອກ. ໂດຍ. ໂດຍ ຍ່າງມາຫາລາວພີ້ ລາວຝັງຫຼັກຮົ້ວເນາະ. ລາວຝັງຫຼັກຮົ້ວ ຜູ້ຜັກລາວກໍງາມເດ້ພີ່ນ້ອງເອີຍ. ເດ້ຜັກລາວ ໂອ້ ໂອ້ ແດດສ່ອງພີ່ນ້ອງ ແດດສ່ອງ. ອັນນີ້ບ່ອນລາວປູກຜັກປູກໝີ່ນີ້. ນີ້ຄືບ່ອນເພິ່ນປູກຜັກເນາະ ບໍ່ເຫັນລາວຊ້ຳ ຈັກລາວໄປໃສ. ໂອ້ ຕາເວັນສ່ອງແທ້. ເອົາ ຈັກລາວໄປໃສ ລາວບໍ່ເຫັນລາວເນາະ. ອັນນີ້ເພິ່ນໂຍກຂີ້ດິນມາໃສ່ນີ້. ແມ່ນ. ເບິ່ງ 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 ສົມມຸດເນາະ ເພິ່ນຢາກໄປຫັ້ນ ຕັ້ງເຮືອນນີ້ ຈັກລາວໄປໃສແຫຼະ. ໄປຕັດໄມ້ລັກຮົ້ວພຸ້ນແຫຼະ. ໄປຕັດໄມ້ລັກຮົ້ວ ຕັດຢູ່ໃສ? ຕັດຢູ່ໃນສວນເຂົາໂຕນັ້ນ ມັນຈະ ສວນໃຜ? ສວນອັນພີ່ນ້ອງທີ່ເພິ່ນເອງຫັ້ນແຫຼະ ບໍ່ມີຜູ້ໃດມາເຝົ້າ. ໂອ້ ເຂົາເປັນສວນໂຕນີ້ ແຕ່ເກົ່າໂຄວິດນີ້ຫາບໍ່ມີສຽງຕັດ. ອໍ. ເຂົາໄປຕັດໃນສວນມັນບໍ່ພໍ. ລາວຝັງຫົວ ລາວຫົວລາວຫັກມື້ວານນີ້ ແມ່ນ ມົນເຍາະ ງົວເຂົາແບະເຂົາຫຼາຍ ແຕ່ວ່າໄປທາງໃດກໍບໍ່ໄດ້ ເພິ່ນວ່າ ກູຢາກນອນກໍບໍ່ໄດ້ນອນ ແນວມັນເດ້ ຄັນເຮົາມີຜັກກະຕູໄຄຢູ່ ແມ່ນແຫຼະ ອັນນີ້ບັດພໍດີມັນລົງເລີຍ ບັດເອົາຜ້າກັນແສງໃສ່ ມັນກໍພໍດີເຂົ້າຕື່ມອີກ ແຕ່ວ່າມັນກໍໄຄຢູ່ ເຮົາບັງໄວ້ເນາະ ແມ່ນ ຫາກແບະມັນເຄີຍເຂົ້າ ຂະໜາດງົວເຮັດຫວ່າງຫັ້ນບໍ່ໄດ້ໃສ່ ມັນຫັກລົງໜ້ອຍໜຶ່ງ ມັນກໍຍັງໝຸ່ນ ມັນເຄີຍເຫັນ ຈັກມັນເຫັນຜັກງາມໆ ມັນ ຜັກບົ້ງຫັ້ນກໍມັນເຂົ້າໄປ ຊຸມເຈົ້າຫາຂັ້ນປະຕູໃສ່ໄໝ ສົນນັ້ນກະ ຊິບອກເພິ່ນຢູ່ ຫາກເພິ່ນຢ້ານລູກເພິ່ນບໍ່ລຳໄລນຳ ບັດເພິ່ນຈະເພິ່ນ ບໍ່ ບັດຍາມກາງຄືນນະ ເທື່ອງົວຄົນຊ່ວງນີ້ເຂົາຢາກປ່ອຍເດ້ ເຮົາຫາຂັ້ນມັນໃສ່ກາງຄືນ ໄປຫາແນ່ເບິ່ງ ພໍ່ດູລູກ ຖືເລື່ອຍຂຶ້ນໄປເທິງ ໄປຕັດລາກຫົວຫັ້ນແຫຼະ ຢ່າລາວແຫຼະ ເລາະເຂົ້າໄປເບິ່ງສວນ ໄປເຂົ້າກໍສວຍແລ້ວ ຕັ້ງກໍບໍ່ເຂົ້າເຮັດດອກນະ ບໍ່ແລ້ວ ມັນມານັ່ງຢູ່ພີ້ກ່ອນໄປ ຂ້ອຍມີວຽກເວົ້າ ເຂົ້າໄປສວນພັດ ໄປນັ່ງໃສ່ດີວະ ຢາກໃຫ້ມັນແຈ້ງບໍ່ກ່ອນ ແຈ້ງ ມັນບໍ່ຖືກມຸມກໍມືດໄດ໋ ແມ່ນແຫຼະ ບໍ່ໄດ້ເອົາຫາມາ ແລ້ວກະດາດຊາຍຍັງບໍ່ໄດ້ພັດອີກເທື່ອ ເພິ່ນຕັດແລ້ວເພິ່ນເອົາລຽນ ມັນບໍ່ຊຸ່ມກົ້ນບໍ່ຮະ? ບໍ່ຊຸ່ມ ບັດແລ້ວມັນແຫ້ງເດ້ ມັນແຫ້ງ ມັນຈະແກ່ບໍ່ແກ່ ມັນຈຶ່ງດຳມາ ຈະມັນໃຫຍ່ກວ່ານີ້ ໂອ້ ນັ່ງນີ້ແຈ້ງຢູ່ບໍ່ຄຳ? ຮະ? ແຈ້ງບໍ່? ແລ້ວມານັ່ງນີ້ ເຮົານັ່ງພຸ້ນບໍ່? ໂອ້ ນັ່ງນຳກັນ ນັ່ງຂຶ້ນບໍ່ໄດ້ບໍ່? ໄດ້ຢູ່ ຫັ້ນວ່າພື້ນ ບໍ່ ນັ່ງນຳກັນແຫຼະ ບໍ່ເປັນຫຍັງ ມັນກໍບໍ່ນັ້ນ ມັນກໍລະ ມັນແກ່ອັນນີ້ ອັນນີ້ມັນບໍ່ແກ່ ຊ່ຳນີ້ພໍດີເຈາະມວຍດີ ມວຍ ມວຍໜຶ້ງເຂົ້າ ຊ່າງວ່າແທ້ ຂ້ອຍບໍ່ເຄີຍຈັກເທື່ອໃດ ເຈາະໜຶ້ງເຂົ້າ ມັນຫົມ ແລ້ວກໍມັນຫອມຄັກ ມັນບໍ່ເບິດກິ່ນ ສຸກໄວບາງອັນກໍໄດ້ ຖາກອອກອັນດຽວເປືອກມັນຂາວ ອໍ ກະວ່າເຮົາຊິເອົາຈັກເຊັນ ຈັກເຊັນ ເຮົາກະສົມມຸດວ່າ 2 ເຊັນເນາະ ຊ່ຳນີ້ເນາະ ຫຼືວ່າຊ່ຳນີ້ແລ້ວກະ ແຕ່ຂ້ອຍກໍແຕ່ເກີດມາ ຂ້ອຍກໍບໍ່ເຄີຍຈັກເທື່ອ ເຄີຍເຫັນແຕ່ຖ້າພໍ່ລາວເຮັດ ລາວກົກພ້າວເຮັດ ກົກຕານເຮັດນີ້ແຫຼະ ກໍບໍ່ໄດ້ຂາຍດອກ ເຮັດໃຫ້ລູກໃຫ້ເຕົ້າໜຶ້ງເຂົ້າ ເພາະວ່າລູກເຕົ້າມັນບໍ່ມັກແບບວ່າ ອັນນີ້ນະ ເອົາອອກບໍ່? ເອົາອອກ ເອົາອອກ ເອົາອອກທາງນອກນີ້ ແມ່ນ ໄປເຈາະທາງໃນຊິ ເຈາະຫວ່າງກາງນີ້ ເຈາະ ສົມມຸດວ່າເຮົາເຈາະທາງກາງເນາະ ລົງມາຮອດ ສົມມຸດວ່າເຮົາຊິເອົາຊຸມໝໍ້ໜຶ່ງແມ່ນບໍ່ ເຮົາກໍຖາກອັນນີ້ລົງຊຸມ ຖາກເສື່ອໆລົງແລ້ວຄື ພໍດີມັນຊຸມໝໍ້ໜຶ່ງໄດ້ ເຮົາກໍຕັດອອກ ຫາສາ ກໍເຈາະມັນຊອດເບິດ ເອົາຍຸງ ຂ້ອຍກໍບໍ່ເຄີຍຈັກເທື່ອ ເບິ່ງເດີ ຂໍອະນຸຍາດເດີ ນິບອັນນີ້ແລ້ວ ເຈາະໃຫ້ມັນຊອດເບິດ ແລ້ວກໍບໍ່ວ່າເຈາະປ່ອງຫຍ້າທາງກົ້ນ ມັນກໍພໍດີສວຍຄືຫວດນີ້ແຫຼະ ພໍດີສຸກໝໍ້ໜຶ່ງຫັ້ນແຫຼະໃສ່ ໂດຍ ແລ້ວກໍໄປຄ້າງໃສ່ໝໍ້ໜຶ່ງມັນກໍໄດ້ ສຸກໄວ ມັນບໍ່ມີໝອກຫິວເດ້ ໂດຍ ແຮງສຸກໄວຕິ ແມ່ນ ຄັນໃຫ້ເຮົາໄປອັນເຮັດສານຫວດໄດ້ນີ້ ໜຶ່ງ ສອງ ສາມເທື່ອກໍຍ້ວຍໄປແລ້ວ ຢ້ານເພິ່ນໄປຕັດໄມ້ພຸ້ນແຫຼະ ກິນເຂົ້າທ່ຽງກັບຫຍັງມື້ນີ້? ໂອ້ຍ ພາກັນອັນນັ້ນກິນເຂົ້າ ຈຸເພິ່ນກິນເຂົ້າກັບຍອດແກງອັນນີ້ແຫຼະ ໂອ້ ຕານເພິ່ນນີ້ແຫຼະ ຍອດຕານບໍ່? ແມ່ນແຫຼະ ແກງແມ່ໃຫ້ຈຸເພິ່ນກິນ ໂອ້ ເຮົາກໍຈ້ຳປາແດກກິນ ຈ້ຳກະປູກິນ ກິນແນວງ່າຍໆໄປແລ້ວກໍແລ້ວນະ ໃຄແຕ່ເຂົ້າງ່າຍລູກກໍໄດ້ ໄປໃສສານາງມະລິ? ໄປຫຼິ້ນແຫຼະ ຮ້າຍພໍ່ຮ້າຍ ບໍ່ຮ້າຍກໍຢ່າ ເພິ່ນເອີ້ນ ໝາຍວ່າເພິ່ນນອນໂທລະສັບເບິດມື້ເວັນ ຄັນໄດ້ຫຼິ້ນນະ ຄັນໄດ້ເບິ່ງກໍຢູ່ຫັ້ນແຫຼະ ເອີ້ນຫຍັງກໍບໍ່ໄດ້ຍິນແຫຼະ ເຮົາເອີ້ນແລ້ວກໍເຮີ້ຍ ຄືມັນເມື່ອຍນີ້ ບໍ່ໃຫ້ເຂົາຈັບເດັກນ້ອຍ ແມ່ນ ບໍ່ໃຫ້ຈັບກໍເຮັດແນວໃດ ຍາດນະ ຍາດຕີນສາກເມຍເຂົາກໍບໍ່ໄດ້ຟັງເຮົາ ເມື່ອຍຫຍັງວ່ານຳເຂົາລູກກໍໄດ້ ກັນແດ່ ລູກໃຜຄືກັນແຫຼະ ຍາກແດ່ແຫຼະ ລາວບໍ່ຢູ່ຊ້ຳເນາະ ວ່າຊິມາແຈ້ງຂ່າວດີເພີ່ມເຕີມຊິດອກ ຢູ່ແຕ່ເມຍ ຊິແຈ້ງຢູ່ບໍ່ນີ້? ມາແຈ້ງແລ້ວເອີຍ ພໍໄດ້ລຸ້ນນຳກັນ ພໍໄດ້ດີໃຈແດ່ ວ່າຢາກແຈ້ງໃຫ້ທັງສອງຄົນແຫຼະໄດ້ຮູ້ນຳກັນວ່າ ອັນນີ້ລາວພັດບໍ່ຢູ່ຊ້ຳ ຈັກໄປທາງໃດ ຢ້ານໄປຕັດໄມ້ລັກຮົ້ວຫາເພິ່ນ ເພິ່ນບໍ່ຢູ່ດອກ ຄັນແມ່ນວ່າມີໜ້າທີ່ເພິ່ນເຮັດ ເພິ່ນເຮັດກໍຍາມເພິ່ນເຮັດນະ ເຖົ້າອັນ ມີຮອດ ສະບາຍດີແລ້ວບໍ່? ສະບາຍດີແມ່ລູກ ສະບາຍດີເລີຍແມ່ ແລ້ວບັດມານັ່ງຢູ່ບໍ່ສະບາຍດີ ວິນຫົວກໍສະບາຍດີເພິ່ນກ່ອນ ວິນຫົວແລ້ວ ເບິ່ງໂທລະສັບຫຼາຍ ຫົວຂີ່ລົດຕາກແດດ ລົດລົ້ມ ເມຍເພິ່ນຈວດເພິ່ນ ມັນບອກ ຄົນໃນບ້ານເຮົາກໍຖາມ ໂອ້ ວ່າຊັ້ນ ຍິນດີນຳເດີ ວ່າຊັ້ນ ຊິໄດ້ເຮືອນໃໝ່ນີ້ ວ່າ ສາທຸ ວ່າໃຫ້ໄດ້ສົມພອນຕາ ແມ່ນແຫຼະ ໃຜຖາມກໍວ່າ ເອົາ ຕົວະມາເຮັດຫຼັກຮົ້ວແລ້ວເລີຍ ເຊົາເຮືອນ ເຊົາເຮືອນແລ້ວ ຈັກແມັດ ຈັກແລ້ວ ເຮົາບໍ່ຮູ້ເລື່ອງຈັກແມັດ ເຮົາກໍບໍ່ໄດ້ແທກ ເຮົາວ່າ ຄັນວ່າເອື້ອນໜ້າ ໜ້າ 15 ຂ້ອຍວ່າ 3 ແມັດ 50 ເພາະວ່າລຸງໝາຍຮ້ານຄ້າອັນນີ້ ລາວຖາມວ່າ ຈັກແມັດເຊົາເຮືອນ ຊັ້ນນ້ອຍ ລາວວ່າ ຂ້ອຍວ່າ ບໍ່ 5 ແມັດກໍໄດ້ ກໍບໍ່ 4 ແມັດກໍ 3 ແມັດນີ້ແຫຼະ ຂ້ອຍວ່າ ຂ້ອຍບໍ່ໄດ້ຮູ້ ຂ້ອຍວ່າ ໜ້າ 15 ເດີ ເພິ່ນວ່າຈັກຫ້ອງ ເພິ່ນວ່າ ຈັງຫວະນີ້ແຫຼະ ອີງຕາມເພິ່ນວ່ານີ້ ເສົາເກົ້າເສົາວ່າ ເສົາເກົ້າເສົາ ເຮົາກໍບໍ່ໄດ້ວ່າຊິສັ່ງເອົາໂຕນັ້ນສອງເສົາ ໂຕນີ້ເສົາເນາະ ເຮົາວ່າແບບວ່າເພິ່ນຊື້ໃຫ້ ເຮົາວ່າ ເອີ ກໍດີແລ້ວນ້ອຍເອີຍ ລາວວ່າ ເພິ່ນມີຜູ້ເບິ່ງເຮົາ ໂດຍ. ບັດພໍ່ໄດ້ເສຍໄປກໍລູກເຕົ້າກໍໄດ້ສືບຕໍ່ລາວວ່າ ອັນນີ້ເຮົາບັດຄິດເຫັນເສຍດາຍລູກເຕົ້າຫັ້ນແຫຼະ ວ່າສົງສານແຕ່ໂຕເຮົາກໍບໍ່ມີລາວ ບັດວ່າ ບັດລາວຢາກເວົ້າຕາໝາຍ. ຕາໝາຍຫຍັງ? ໝາຍຮ້ານຂາຍເຄື່ອງ. ໝາຍ ໝາຍ. ອ້າວ ກໍດີແລ້ວ ມີຜູ້ ໃຫ້ໄປເບິ່ງອ້າຍເບິ່ງນຳ. ໂດຍ. ວ່າຊິມາແຈ້ງຂ່າວດີພ້ອມຜົວພ້ອມເມຍແດ່ວ່າ ຄັນຊິຖ້າລາວມາ ເພິ່ນຈັກຊິມາຕອນໃດເນາະ. ແມ່ນແຫຼະ. ຈັກເພິ່ນຊິມາຕອນໃດ. ແຈ້ງຂ່າວດີໄດ້ເສົາແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ເນາະ ເຮົາກໍເລີຍຢາກມາແຈ້ງຂ່າວດີເພີ່ມເຕີມເນາະ. ໂດຍ. ກໍຄືທາງຜູ້ໃຫຍ່ເພິ່ນຝາກເງິນມາ ຊິຊື້ ໃຫ້ຊື້ບລັອກ ກ້ອນບລັອກ ອິດບລັອກນັ້ນແຫຼະ. ໂດຍ. ກະອັນນີ້ກໍຄືຂ່າວດີເດ້ພີ່ນ້ອງເອີຍ. ໂດຍ ສາທຸ. ໂດຍ ເພິ່ນສົງສານລູກຫຼານ ກໍໃຫ້ໄດ້ເຮັດໃຫ້ແລ້ວດັ່ງມຸ່ງມາດປາດຖະໜາເດີ ເກັບເລັກເກັບນ້ອຍໄປນີ້ແຫຼະ ເຮົາກໍກັບເຈົ້າ. ໂດຍ. ຄອຍອວຍພອນໃຫ້ກັນໄປແຕ່ລະມື້ ບໍ່ຈັກແນວຊິເວົ້າເນາະ. ໂດຍ. ໂອ້ ຄຳອວຍພອນແຫຼະ ສາທຸ ສຳຄັນ. ກັບມື 10 ນິ້ວເຮົານີ້ແຫຼະ ນົບກະ ໂດຍ ທັງແມ່ບຸນພ້ອມນີ້ແຫຼະ ທັງລູກເພິ່ນນີ້ແຫຼະ ໂດຍ ແມ່ນມາຊ່ອຍເຫຼືອໃນຄອບຄົວເຮົາກໍໄດ້ເບິດສູ່ຜູ້ສູ່ຄົນທີ່ວ່າໄດ້ເບິ່ງຄລິບແມ່ບຸນເດີ ໃຫ້ຈະເລີນ ຈະເລີນກ້າວໜ້າ ຂໍບໍ່ໃຫ້ມີມານບຽດບຽນເບິດທຸກສິ່ງທຸກຢ່າງທີ່ວ່າເພິ່ນປາດຖະໜາ ກໍບໍ່ໃຫ້ມາໃກ້ນະ ລຽງບໍ່ດີນະ ຂໍແຕ່ແນວດີໄຫຼເຂົ້າມາເທມາເດີ ສາທຸ. ໂດຍ ສາທຸ ແມ່ບຸນກໍໄດ້ເດີ ເນາະ ທຸກຜູ້ທຸກຄົນ. ໂດຍ ເພິ່ນຝາກເງິນມາ ແລ້ວກໍຍັງບໍ່ໄດ້ຊື້ດອກ ມີແຕ່ມາແຈ້ງໄວ້ກ່ອນ. ໂດຍ. ຕອນນີ້ກໍຖືວ່າໄດ້ບລັອກເນາະ ເພິ່ນຝາກເງິນມາຈຳນວນ 5 ລ້ານນະ ທີ່ວ່າ ໂດຍ ຂ້ອຍເຄີຍເວົ້າແຕ່ມື້ທຳອິດພຸ້ນແຫຼະ ບອກ ຂ້ອຍເວົ້າທຳອິດວ່າມີຜູ້ໃຫຍ່ອັນຊິຊ່ວຍອັນ 5 ລ້ານແຕ່ກີ້ແດ່ ໂດຍ ແຕ່ແລກໆພຸ້ນ. ໂດຍ. ແຕ່ມື້ໜ້າພຸ້ນແຫຼະ ຂ້ອຍຈັ່ງຊິສັ່ງບລັອກມາເນາະ ວ່າຈັກກ້ອນ ຈັກກ້ອນກໍວ່າຊິປະມານ 1000 ກ້ອນນີ້ແຫຼະ. ຄືບໍ່ເອົາ ຂຶ້ນຢູ່ກັບຜູ້ໃຫຍ່ເພິ່ນສັ່ງ. ເພິ່ນສັ່ງໄປຕາມຂັ້ນຕອນ. ແມ່ນ. ເຮົານະຢູ່ເສີຍໆ ຢູ່ເບິ່ງ ເຮົາບໍ່ຕ້ອງ ແມ່ນ. ແມ່ນ ເພິ່ນ ບໍ່ ຄັນຜິດກໍຂໍໂທດນະ ເຮົາກໍໄດ້ແບບວ່າຢ່າງນັ້ນ. ຄືວ່າເພິ່ນສະເໜີຫຍັງມານີ້ ກໍຄືຂຶ້ນຢູ່ກັບເພິ່ນ. ແມ່ນ. ເຖິງເທື່ອໄດ້ບລັອກມາແລ້ວ ບໍ່ມີເງິນຊື້ຫີນຊາຍ ເຮົາກໍຕ້ອງລໍ ລໍກ່ອນ. ແມ່ນ ລໍໄວ້ວ່າຜູ້ໃຫຍ່ ເພິ່ນ ຕົວໃດໄດ້ກໍທຸບໃສ່ກ່ອນບໍ? ຟັງຂ້ອຍເວົ້າກ່ອນ. ເຮົາໄດ້ບລັອກມາເນາະ ເຮົາຕ້ອງລໍວ່າມີຫຍັງບໍ່ ເຖິງເທື່ອນະ ລາງຄົນກໍໄດ້ແຕ່ເສົາ ຜູ້ໃຫຍ່ເພິ່ນເຊົາເຮັດກໍມີ. ແມ່ນ. ບໍ່ແມ່ນວ່າໄດ້ເສົາແລ້ວຊິແລ້ວເລີຍໃດ. ແມ່ນ. ບາງເທື່ອເຮົາກໍເພິ່ງບຸນບາລະມີເພິ່ນນະ. ແມ່ນ ເຮົາອາໄສເພິ່ນ. ເຮົາອາໄສເພິ່ນແບບວ່າ ຄືມື້ນີ້ແຫຼະເພິ່ນຝາກເງິນມານີ້ ເພິ່ນໃຫ້ຊື້ບລັອກນີ້ ເຮົາກໍໄດ້ບລັອກ. ໂດຍ. ໂດຍ ຖ້າວ່າມື້ໜ້າເນາະ ມີຜູ້ໃຫຍ່ໃຈດີທາງໃດ ເພິ່ນຢາກຊ່ວຍ ເພິ່ນກໍຝາກມາ ຫຼືວ່າມາທາງຊ່ອງໃດກໍໄດ້ ຄືຊ່ອງຂ້ອຍນີ້ ຄັນວ່າມີແລ້ວຂ້ອຍກໍມາແຈ້ງ ຄືມື້ນີ້ນີ້ຂ້ອຍມາແຈ້ງບລັອກໄວ້ ແຕ່ມື້ໜ້າຂ້ອຍກໍບໍ່ຮູ້ວ່າຊິໄດ້ຫຍັງເພີ່ມ. ໂດຍ. ມີແຕ່ຟັງໄປ ເພາະວ່າເພິ່ນເປັນຄົນໃຫ້ເຮົາຊື້ ເຮົາຈັ່ງໄດ້ຊື້ນະ ສາວນ້ອຍ. ເຮົາບໍ່ໄດ້ນັ້ນເອງເນາະ. ແມ່ນ ເຮົາບໍ່ໄດ້ກຳນົດຫຍັງ. ແມ່ນ. ເຮົາມີແຕ່ວ່າລໍຢູ່ຊື່ໆ ວ່າຊັ້ນຊະ. ນັ່ງເບິ່ງຖ້າເພິ່ນມາບອກຂ່າວ. ໂດຍ. ມີແຕ່ວ່າລໍເພິ່ນມາແຈ້ງຂ່າວດີ. ໂດຍ. ຄັນຄືວ່າມີຜູ້ມາຖາມກໍ ຕອນນີ້ໄດ້ຫຍັງແລ້ວ ໂອ້ ເຫັນເພິ່ນມາແຈ້ງບລັອກ. ໂດຍ. ຄັນວ່າເພິ່ນວ່າ ທາງຂ້ອຍມີອັນນີ້ນີ້ເດີ ກໍ ໂອ້ ກໍສາທຸ ສາທຸເນາະ. ແມ່ນ. ເຮົາຕ້ອງແນວນີ້. ໂດຍ. ບໍ່ແມ່ນວ່າເພິ່ນໃຫ້ເຮົາຊື້ໂຕນີ້ ເຮົາຊິໄປຊື້ໂຕນີ້ ບໍ່ໄດ້. ມັນຂຶ້ນກັບຈຸດປະສົງຄວາມອັນ ແມ່ນ ເຮົາຕ້ອງວ່າເພິ່ນໃຫ້ເຮົາຊື້ໂຕນີ້ ເຮົາກໍຊື້ໂຕນີ້ນະ. ໂດຍ. ສາວນ້ອຍ ຄັນເພິ່ນໃຫ້ຊື້ບລັອກ ເຮົາຊິໄປຊື້ໂຕອື່ນກໍ ເອົ້າ ກໍໄດ້ຢູ່ ແຕ່ວ່າ ມັນກໍບໍ່ຄັກ. ເອົາຈຸດປະສົງໂຕນີ້ກ່ອນ. ເຈົ້າຊິໄປເອົາແຮ່ກັບຊາຍມາ ເຈົ້າບໍ່ມີບລັອກ ເຈົ້າຊິເຮັດໄດ້ບໍ່? ຫຼືເຈົ້າໄປເອົາປູນມາ ເຈົ້າບໍ່ມີບລັອກມາ ມັນກໍແຂງຊື່ ແມ່ນລະ. ແມ່ນ. ເໝືອນວ່າມັນເຮົາມີເງິນເຮົາເອງຊື້ເຮັດໂລດ. ໂດຍ ກໍມັນບໍ່ຄືເງິນເຮົາເອງໃດ ເຮົາຢາກໄດ້ໂຕໃດເຮົາຊື້ໂລດ ອັນນີ້ເງິນເພິ່ນ. ແມ່ນລະ. ມັນເງິນເພິ່ນ ອີງຕາມເພິ່ນຊິສົງສານເຮົາ ໂດຍ ຊ່ວຍເຫຼືອເຮົາ. ລາງເທື່ອໄດ້ບລັອກມາແລ້ວກໍ ເບິດເງິນເດີສາວນ້ອຍເດີ ໂຈະກ່ອນ. ໂດຍ. ນີ້ກໍມີ. ໂດຍ. ເຮົາຕ້ອງເຮັດໄປຕາມ ເພາະວ່າເລື່ອງວຽກ ເລື່ອງເຮັດເຮືອນເຮັດຊານນີ້ ຄວນອັນເອົາໂຕໃດມາກ່ອນຫັ້ນນະ. ມີແຕ່ວ່າເຮົາໄດ້ສ່ຳນີ້ກໍ ໂອ້ ໂອ້ ດີໃຈໄປແລ້ວ. ບລັອກບໍ່ແມ່ນກ້ອນຖືກໆໄດ໋ ຢູ່ແຖວນີ້ກ້ອນເທົ່າໃດຮູ້ຢູ່ບໍ່? ຈັ່ງວ່າ ໝື່ນສາມ. ໄອ້ເກັບກ່ອນ ຊື້ກ່ອນ 3,000 ບາດ. 3,000 ກີບລະຫວາ? ກ້ອນໜຶ່ງທາງບ້ານຂ້ອຍກ້ອນລະ 4,000 ໄດ໋ ແຕ່ທາງນີ້ບໍ່ຮູ້. ຊິປະມານ 4,000 5,000 ຄືກັນ 5,000 ນີ້ແຫຼະ. 4,000 ປາຍ ລາງຮ້ານກໍໄດ້ ມັນກໍຂຶ້ນຢູ່ກັບມັນ ລາງຮ້ານເນາະ. ໄທແຕ່ມັນມີຫຼາຍຮ້ານເນາະ ເຮົາເລືອກໄດ້ແທ້ນີ້. ຂຶ້ນຢູ່ກັບ ຄືນີ້ເດ້ນີ້ ຄືເສົາເດ້ນີ້ ຂ້ອຍຖາມບ່ອນໜຶ່ງນີ້ ເພິ່ນເວົ້າພັນປາຍພຸ້ນ. ບັດເຂດທາງຂ້ອຍນີ້ມີແຕ່ 800 ມັນກໍແນວນີ້. ບໍ່ແມ່ນວ່າຊິສະເໝີພາບໄດ໋ ລາງເທື່ອເພິ່ນກໍແພງ ລາງບ່ອນກໍພໍຟັງນີ້ນະ. ແມ່ນແຫຼະ. ຢ້ານໄປຕັດໄມ້ໄປທາງພຸ້ນແຫຼະ ຄັນວ່າຊະ. ກໍຢ່າເພິ່ນແລ້ວແຫຼະ. ແມ່ນແຫຼະ ຊິບອກເພິ່ນເອງດອກ. ແຈ້ງເຈົ້າ ໂດຍ ລາວມາກໍບອກ ມີແຕ່ບອກລາວວ່າ ຄັນວ່າເຫັນມາກໍໃຫ້ຢູ່ຖ້າຊີ້ນາງ. ເຮົາຄິດວ່າເພິ່ນຢູ່ລຸ່ມເນາະ ຕອນທີແລກນະ ເຮົາເລີຍຄ່ຳບໍ່ຄ່ຳ ແມ່ນຈັ່ງໃດຄ່ອຍມາ ເພິ່ນນະໄປ ໂດຍ ອັນເບິ່ງສວນນີ້ກ່ອນ ເພາະວ່າ ໂດຍ ເທື່ອລາວໄປຕັດຮົ້ວ ລາວຢາກໃຫ້ມັນແລ້ວແດ່ ລາວຢ້ານງົວຢ້ານແບ້ເຂົ້າ. ເຮັດຫຍັງໃຫ້ລອດໜ້າທີ່ເດ້ ເພິ່ນບໍ່ໃຫ້ແມ່ນຄ້າງຄາເດ້. ເພາະວ່າທາງນີ້ກໍປະຕູກໍໄຂ ທາງພຸ້ນກໍໄຂເດ້ ງົວມັນກໍເຂົ້າມາ. ງົວກໍບໍ່ສຳຄັນນະ ມັນໂຕໃຫຍ່ ຍັງເຫັນແບ້ນັ້ນ ມັນເຂົ້າ ເຮົາຊິຫ້າມ ເຮົາກໍຫ້າມບໍ່ໄດ້. ຟ້າວມານີ້ແລ້ວ ວ່າຢາກມາແຈ້ງຂ່າວດີນີ້ແຫຼະ. ສາທຸ ເຈົ້າກໍໄດ້. ພຸ້ນແຫຼະ ບັດເອົາກ້ອນບລັອກມາພຸ້ນແຫຼະ ຈັ່ງຊິບອກຊື່ຜູ້ໃຫຍ່ເພິ່ນ. ໂດຍ ສາທຸເດີ ຂອບອົກຂອບໃຈຫຼາຍໆ ທີ່ວ່າຊ່ວຍເຫຼືອເຮົາກໍໄດ້ ໂດຍ ແຕ່ປານນີ້ກໍໄດ້ ຂໍໃຫ້ຈະເລີນຈະເລີນໃນການໜ້າທີ່ການງານ ໃຫ້ເພິ່ນອາຍຸໝັ້ນຂວັນຍືນ ຢູ່ດີມີແຮງເບິດສຸຂະສຸກຄົນ ມີເຮືອນຄອບເຮືອນຊານກໍໄດ້ ວ່າມີເຄາະເຂັນຫຍັງກໍບໍ່ໃຫ້ມາໃກ້. ໂດຍ ໃຫ້ຜູ້ວ່າທີ່ເພິ່ນປົກປັກຮັກສາເຮົາໄລ່ໜີປັດໜີ ໂດຍ ສິ່ງບໍ່ດີນັ້ນກໍໄດ້ ຂໍແຕ່ມີແຕ່ດີໆເບິດທຸກຢ່າງ. ຂ້ອຍກໍດີໃຈນຳ ຂ້ອຍກໍໄດ້ເນາະ ມັນກໍໄດ້ມາເທື່ອລະຢ່າງຊີ້ແຫຼະ. ດີໃຈບໍ່ດີໃຈ ນອນຈົນບໍ່ຫຼັບພຸ້ນແຫຼະເຮົານັ້ນ ຄິດມາດີໃຈວ່າ ໂອ້ຍ ຊີວິດກະຈົ່ມຜູ້ດຽວ ລູກເອີຍ ພໍ່ເອີຍ ວ່າກູນະບໍ່ໄດ້ຄິດໄດ້ວ່າກູຊິໄດ້ ຄັນແມ່ນເພິ່ນເຮັດເຮືອນໃຫ້ແລ້ວກໍ ກູບໍ່ໄດ້ຄິດວ່າຊິໄດ້ເປັນເຮືອນເປັນຊານກູບໍ່ ວ່າກູຊິໄດ້ນອນຕາຍຢູ່ເຮືອນຫຼັງເກົ່າກູນີ້ບໍ່ ຄິດ ເຮົາກໍບໍ່ເຄີຍຄິດວ່າເຮົາຊິໄດ້ມາເຖິງ ວ່າມີຜູ້ໃຫຍ່ໃຈດີເພິ່ນມາສົ່ງເສີມຊ່ວຍເຫຼືອ ແຕ່ວ່າການທຸກຍາກເຮົາເນາະ ກະຈົ່ມແຫຼະ ແຕ່ລະມື້ກະຈົ່ມ ແລ້ວກໍລູກຈັກຊິຈົ່ມຫຍັງ ຜົວວ່າ ຄັນວ່າເພິ່ນສົງສານ ຄັນວ່າເຮົາມີບຸນ ເພິ່ນກໍຊິເຫັນຢູ່ດອກ ເທວະດາກໍເພິ່ນວ່າ ເພິ່ນກໍຊິຊ່ອຍຢູ່ດອກຕິ ເພິ່ນວ່າ ບໍ່ຕາຍກໍອົດເອົານີ້ແຫຼະ ຄັນຊິຕາຍກໍລືມຫັນໃຈກໍຫ້າວເອົາດີໆ ເພິ່ນວ່າ ກໍຄາຍຄຽດໄປໜ້ອຍໜຶ່ງ ບາງມື້ກໍບໍ່ຈົ່ມ ແລ້ວກໍເຮັດວຽກໄປ ໃຜມັນ ໄປນີ້ແຫຼະ ມັນຫຍັງມາສະບາຍດີເພິ່ນແມ່ລູກ ນີ້ມາອີ່ຫຼ້າ ມາພີ້ ມາໃກ້ໆພີ້ ມານັ່ງພີ້ ໄດ້ປະກອບພີ້ ມານັ່ງກ້ອງພີ້ລູກ ໄດ້ຫຍັງໄປ ແປນກະເຕາະອັນນີ້ ເອົາມາຖືກໄມ້ ມານັ່ງດີໆ ມາກອງໃນກະເຕາະອັນນີ້ ບໍ່ແລ້ວກໍໄປເກັບໃຫ້ບຸນມາ ແມ່ເກັບມາມ້ຽນອັນນີ້ ບໍ່ໄຫວແບ້ກາງເວັນນັ້ນນີ້ ບໍ່ທັນ ເອົາດີໆເດີ ຢ່າດື້ ຫຍັບມານັ່ງພີ້ ມານັ່ງພີ້ ມັນເປື້ອນໃຫ້ໜ້າສົງນະ ຄັນບໍ່ເຂົ້າກ້ອງນຳກໍບໍ່ມາ ບໍ່ມາໃກ້ ຄັນຊິເຂົ້າ ດີໃຈຢູ່ບໍ່ ຊິໄດ້ເຮືອນໃໝ່ ດີໃຈແລ້ວຢ່າດື້ ອາບຢູ່ບໍ່ນ້ຳນີ້ ຫື ເວົ້າດີໆ ຄືມຸມແທ້ຊະ ຢ່າດື້ ດິນເປື້ອນ ອາບນ້ຳແທ້ເຮີ້ຍ ໄປຫຼິ້ນນາງເກືອ ຫຼິ້ນແຕ່ໄພ້ນຳເຂົາ ຕົວໂປະເພິ່ນນັ້ນນີ້ ເອີຍ ພຸ້ນ ອ້າຍລາວເຮັດເຟສໃຫ້ພຸ້ນ ແມ່ນນີ້ ມັນກໍແມ່ນບຸນວ່າໂທບໍ່ເປືອງເງິນລາວວ່າ ໂອ້ ເປືອງ ອັນນີ້ 3-4 ມື້ເບິດແລ້ວເງິນກໍໄດ້ ແມ່ນ ເຖິງເທື່ອຍາດຕິພີ່ນ້ອງໂທມາ ເຂົາກໍບໍ່ຢາກໂທແລ້ວ ເງິນ 10 ພັນເວົ້າ ແປັບດຽວ ແຮງເຕັກແມ່ນໂທໄປໄທ ຈົບເລື່ອງບັດເບິດແລ້ວ ເອົາເມຍໄປຕື່ມໃສ່ກັນກະໝອນ ບໍ່ໄດ້ເຂົ້າໄປເບິ່ງຢູ່ ຍັງຢູ່ ອັນມື້ວານນີ້ກະ ໂຕມື້ວານນີ້ມາຮຸ່ງນະ ຕຳແລ້ວເຊົ້ານີ້ ອັນນີ້ຈັກຍັງບໍ່ ຍັງຈັກຕຳໄດ້ບໍ່ໄດ້ນີ້ຫາ ແບ້ກິນເບິດບໍ່ ແບ້ກິນເບິດ ກິນບໍ່ພໍ ເອົາເຂົ້າໄປໃນ ມັນເຂົ້າໄປໃນຕອນນີ້ພໍ່ບໍ່ຢູ່ ເຮົາຢູ່ຄົນດຽວ ຜັກບົ້ງບໍ່ແມ່ນເບິດແລ້ວບໍ່ຊະ ບໍ່ໄດ້ກິນຜັກບົ້ງ ກິນແຕ່ໝາກຫຸ່ງ ຍັງຢູ່ຜັກບົ້ງກໍໄດ້ເນາະ ຮັລໂຫຼ ມາແຕ່ຫຼິ້ນເຮືອນໃຜລູກເຈົ້າ ໂດຍ ເຮືອນໂດຍ ຄ່ຳມືດແລ້ວແມ່ນບໍ່ ພໍ່ເຈົ້າເດ້ ເຫັນບໍ່ພໍ່ຍ່າງໄປທາງພຸ້ນ ບໍ່ເຫັນ ຢ້ານຂຶ້ນພຸ້ນແຫຼະ ຕັດໄມ້ໄຜ່ນຳເຂົາພຸ້ນແຫຼະ ຈັກອະ ເອົາ ຢ່າລາວແຫຼະ ມື້ອື່ນພຸ້ນແຫຼະ ມື້ໜ້າພຸ້ນແຫຼະ ຊິມາແມ່ນມື້ອື່ນນີ້ ຊິ ບາງທີກໍມື້ອື່ນຊິໄດ້ເອົາບລັອກມາສົ່ງຫັ້ນນະ ໂດຍ ບອກລາວກໍຈະຟ້າວໄປໄດ້ ໃຫ້ລາວຖ້າແດ່ ແລ້ວກໍຈະໃຫ້ເພິ່ນຢູ່ແຫຼະ ໂດຍ ເພິ່ນຢູ່ຫັ້ນແຫຼະ ບໍ່ແມ່ນບໍ່ ຜູ້ຍ່າງຢູ່ພຸ້ນ ຢູ່ສວນເຂົາເບື້ອງນະພຸ້ນເບິ່ງ ເຫັນ ຄືເຫັນໃນຕາເປັນເງົາລັບໆ ຄືຄົນຍ່າງ ຫຼືວ່າງົວບໍ່ ບໍ່ແມ່ນ ພຸ້ນຢູ່ໜ້າສົນນາເຂົາພຸ້ນນະ ບໍ່ແມ່ນ ຢ່າປາກດັງ ບໍ່ແມ່ນກໍໄດ້ ຢ່າດື້ ຢ່າດື້ ຢ່າດື້ເດີ ໄຟກັດ ໄປຫຼິ້ນໝ່ອງໃໝ່ໄປຜູ້ ໄປແມ່ລູກ ໄປແມ່ ໄປແມ່ ໄປ ດຽວຂ້ອຍຄຸຍວຽກກ່ອນ ໄປ ເຈົ້າໄປຫຼິ້ນບ່ອນໃໝ່ ໄປຫຼິ້ນບ່ອນໃໝ່ກ່ອນເດີ ຢ່າປາກ ສາຄັນນັ່ງຢູ່ນີ້ ຢ່າປາກເດີຊະ ຄັນດື້ແລ້ວບໍ່ໃຫ້ມານັ່ງນຳນະ ໃຜຊິດື້ ແຂກຄົນມາເຮືອນມາຊານ ສະບູນ້ຳຕາ ລະຫັດມັນໂຕນີ້ບໍ່ ໂຕເທິງນີ້ບໍ່ ແມ່ນ ເກັບມ້ຽນເດີ ເພື່ອວ່າມີຫຍັງແລ້ວເຮົາຊິໄດ້ອັນ ເກັບມ້ຽນດີໆ ໂດຍ ນະ ໂດຍ ມັນເປັນລະຫັດເພັດ ໂດຍ ໂດຍ ເຫັນແລ້ວ ຢ່າໄປຍິງແຂກໃສ່ກ້ອງ ເພິ່ນຊິຮ້າຍ ໄປນັ່ງຫຼິ້ນນອກໄປລູກໄປ ໄປຫາອາບນ້ຳອີກໄປ ພໍ່ຍັງບໍ່ທັນມາຢູ່ຕິ ຄ່ຳຍັງບໍ່ມາຢູ່ ເອົາ ຖືວ່າ ເປັນຂ່າວດີແຫຼະ ໂດຍ ມື້ນີ້ມາແຈ້ງຂ່າວດີຍາມແລງ ສາທຸ ພີ່ນ້ອງ ເນາະ ຂ່າວດີຍາມແລງກໍດີໃຈ ຍາມແລງກໍນອນຫຼັບ ໂດຍ ບັດນີ້ແມ່ບຸນມາແຈ້ງຂ່າວ ບໍ່ແມ່ນວ່າມາແຈ້ງຂ່າວດີນອນບໍ່ຫຼັບບໍ່ໄດ້ເດ້ ບໍ່ມາແຈ້ງເດ້ ກິນເຂົ້າແຊບນອນຫຼັບ ບໍ່ມາໃກ້ເດ້ເນາະ ມາແຈ້ງຂ່າວດີ ໂອ້ຍ ນອນບໍ່ຫຼັບເບິດຄືນພຸ້ນ ໄປອາບນ້ຳ ຂ້ອຍນອນບໍ່ຫຼັບວ່າຊັ້ນ ມື້ໜ້າລະ ຄັນມັນຮ້ອນແບບນີ້ ບໍ່ໄດ້ລົງວ່າຊິງົມກະປູ ໄປລົງ ໄປງົມກະປູ ໄປງົມຫອຍມາໃຫ້ຫຼາຍໆວ່າ ມັນໄປແລ້ວພຸ້ນ ບໍ່ເຮັດແນວນັ້ນ ມັນໜາວແນວນັ້ນ ປົກກະຕິມັນແບບມັນຢາກບອກ ມັນກໍບໍ່ເປັນຫຍັງ ເພາະຢາລະຢາໂລດ ມານັ່ງຢູ່ນີ້ ຈະພາແລ່ນໄປຫັ້ນໄປນີ້ ນັ່ງລົງຢູ່ຊື່ໆ ນັ່ງລົງຢູ່ດີໆ ຟັງຄວາມເຮົາ ຄັນນະບອກ ຄັນຄົນອື່ນບອກ ໂອ້ ແມ່ນບໍ່ ພໍ່ກູບໍ່ ມັນວ່າ ຄັນນະບອກຕິ ສາວແມ່ຫ້າມ ສາວແມ່ກໍຢຸດ ກາງຄ່ຳກາງຄືນຍ່າງກັນໄປຮ້ອງໂອ້ຍ ຢຸດໄດ້ເຮີ້ຍ ເຮົາຢາກໄລ່ຫູມັນກໍມິດ ກັບພໍ່ເດັກນ້ອຍໃນເຮືອນນີ້ບອກນະເຈົ້າ ມັນ ຄັນເຫັນລາວ ລາວມັນກໍບໍ່ເວົ້າ ນັ້ນນະ ຄັນເປັນຄົນອື່ນ ໂອ້ ຮ້ອງ ວ້າວ ພໍ່ກັບແມ່ກູກໍຕາຍແລ້ວບໍ່ ມັນວ່າ ດ່າສາລະພັດສາລະເພ ຢ່າ ມັນຫາບໍ່ເຮັດຫຍັງດອກ ຢ້ານແຕ່ລາວລຶກກ້ອນຂີ້ດິນໃສ່ລົດ ບໍ່ເຮັດ ບໍ່ເຮັດໃຫ້ຄົນຈັກເທື່ອດອກ ບໍ່ເຮັດຄວາມເສຍຫາຍບ້ານເມືອງເພິ່ນດອກ ອັນນີ້ ມີແຕ່ເວົ້າແບບນີ້ແຫຼະ ຊິງອກຊິງໂງຍໄປ ຜູ້ບໍ່ຮູ້ກໍຢ້ານ ຕັ້ງເຟສໃຫ້ລາວ ເດີ ບາດນີ້ຖິ້ມໄປທົ່ວທີ່ແລ້ວ ເຟສລົງບໍ່ໄດ້ເດ້ຫະ ເກມລະ ແຕ່ລາວພໍໄດ້ອັນນີ້ຫຍັງ ພໍໄດ້ໂທມາເນາະ ແມ່ນແຫຼະ ພໍບໍ່ເປືອງ ໄປຫຼິ້ນບ່ອນໃໝ່ໄປລູກໄປ ແລ້ວຂ້ອຍຄຸຍວຽກກ່ອນ ແລ້ວໄປຫຼິ້ນບ່ອນໃໝ່ ຫຼິ້ນໃນເຮືອນຖ້າເດີລູກເດີ ສາກແບັດແມ່ນໃນລູກ ໂອ້ ຄ່ຳໄວອີ່ຫຼີພີ່ນ້ອງເອີຍ ຊ່ວງນີ້ເນາະ 7 ໂມງມືດຕຶບ ຄ່ຳໄວ ອັນ ຄ່ຳໄວ ເອົາຂະໜົມມາແດ່ລະ ສົບໜຶ່ງໄປ ມາແບ່ງໃຫ້ລາວກິນນຳໄປ ຄົນເພິ່ນບໍ່ອັນນັ້ນ ອັນນີ້ກໍຄົນປຶກ ແບບວ່າມັນເວົ້າຫຍັງກໍຈະຂໍຢາສູບ ສ່ວນຫຼາຍມີແຕ່ຢາສູບເພິ່ນນະ ມີແຕ່ສູບຢາເນາະ ແມ່ນ ບໍ່ມີເງິນຊື້ນະ ເຊົາສູບຢາ ງົດຊະ ບໍ່ມີເງິນຊື້ແລ້ວບໍ່ສູບ ລົດຕາພົນມາຄ່ຳເນາະ ມື້ນີ້ກໍບໍ່ຄ່ຳເດ້ 4 ໂມງ 5 ໂມງລະມາປົກກະຕິ ລົດສອງແຖວ ເຂົາມາສົ່ງຄົນ ສົງໄສຄົນມາໃນບ້ານນີ້ແຫຼະ ໂອ້ ພີ່ນ້ອງເອີຍ ຄ່ຳມືດປືດຕາເນາະ 5 ໂມງຄ່ຳແລ້ວ ສ່ຳຕະກີ້ ເອົາໄວ້ໃຫ້ເດັກນ້ອຍກິນນຳ ແບ່ງໃຫ້ລາວນຳແດ່ ໂດຍ ບໍ່ສູບຢາ ກິນຂະໜົມແລ້ວພໍ ໄວ້ເດັກນ້ອຍ ເອົາໄວ້ໃຫ້ເດັກນ້ອຍ ຂອບຂອບໃຈເດີ ແມ່ບຸນເອີຍ ຂະໜົມນີ້ກໍໄດ້ ເກະໃຫ້ລາວນຳ ດຽວຊິເອົາໃຫ້ຕິ ຈະພາເພິ່ນ ເພິ່ນຍັງເວົ້າວຽກກ່ອນ ເວົ້າວຽກຢູ່ ກິນຂະໜົມຖ້າ ເອົາ ກິນຂະໜົມຫັ້ນ ມາແລ້ວເຂົາເວົ້າ ບໍ່ມີເງິນບໍ່ສູບຢານະ ກິນຂະໜົມຖ້າ ໄປນັ່ງຢູ່ພຸ້ນນະ ບັກລຸຍຢູ່ທາງພຸ້ນຖ້າໄປ ສູບຢາ ໄປຫາເອົາຟືນຢູ່ປ່າມາໃຫ້ກູກ່ອນໄປ ໄປຫາຟືນມາໃຫ້ລາວຕິ ໄປຫາຟືນມາໃຫ້ກູໄປ ກູຊິໃຫ້ດອກ ບອກໃຫ້ໄປຂຸດກະປູ 10 ໂຕ 10 ພັນ ໄດ້ໂຕດຽວ ບໍ່ມີ ມາແລ້ວກ່ອນ ຄຸຍວຽກກ່ອນເດີ ເພິ່ນວ່າວຽກກ່ອນ ຄຸຍວຽກກ່ອນ ທາງຄວາມຂ້ອຍເດີ ແຕ່ຂ້ອຍບໍ່ໃຫ້ເຈົ້າຈັກເທື່ອເດີ ໄປຜະລິດນຳບັກລຸຍເພິ່ນຖ້າໄປ ຄຸຍວຽກກ່ອນ ຄົນ ນັ້ນ ຄົນບໍ່ສະຕິບໍ່ດີເດີ ພີ່ນ້ອງເອີຍ ຖືສາຫາຄວາມເພິ່ນໄດ້ ໂດຍ ອັນນັ້ນຄົນຮັກແພງກັນຮູ້ຈັກແຫຼະ ເບິ່ງໄປເຮົາກໍໄດ້ ມາຂໍເຂົ້າມຸ້ຍກໍແບ່ງກັນກິນ ກັບມັນ ລາວກໍເຄີຍມາຂໍຢູ່ບໍ່ເຂົ້າ? ມາ ຄັນບໍ່ມານີ້ກໍມັນກໍຈັກຊິໄປຂໍແລ້ວ ໃສ່ກາງຄືນດຶກດື່ນກັບໝູ່ກໍບໍ່ໃຫ້ແລ້ວ ມັນກໍ ມັນບໍ່ກິນເຂົ້າ ບາງເທື່ອມັນບໍ່ສຳບາຍມັນກໍນອນ ນອນມາກໍ ນອນຢູ່ໃສຊະ? ນອນໃນເຮືອນ ແລ້ວກໍເຮືອນກໍ ໂອ້ຍ ມີແຕ່ບັກຂີ້ຫີນກອງໂຖ ຫົວຈະໄປເບິ່ງກໍໄປເບິ່ງ ເກັບຂີ້ດິນໄປໄວ້ ເກັບບັກຂີ້ຫີນນີ້ແຫຼະນີ້ ກ້ອນໃຫຍ່ໆ ມັນວ່າຂອງຂັງ ແບບໄດ້ກ້ອນຂີ້ດິນເກັບໄປມ້ຽນ ແມ່ນ ຄັນວ່າພື້ນວ່າເທເຮືອນນະ ຜູ້ນີ້ແຫຼະເປັນຫຼັງ ເທພື້ນນະ ຖ້ວມເບິດເລີຍ ໄປເບິ່ງກ່ອນນີ້ ຂ້າງເຮືອນບ້ານເພັດນະເດ້ ຫຼັງເຮືອນຊິສ່ຳສອງຫ້ອງນີ້ແຫຼະ ໄປຊະພີ່ນ້ອງເອີຍເນາະ ໂດຍ ມື້ນີ້ກໍມາແຈ້ງຂ່າວດີທາງສາວນ້ອຍລາວເນາະ ຈັ່ງໃດກໍຄລິບນີ້ກໍດີໃຈນຳພີ່ນ້ອງ ໂດຍ ຖ້າວ່າຈັ່ງໃດກໍ ຖ້າວ່າທາງຜູ້ຫຼັກຜູ້ໃຫຍ່ເນາະ ທາງ ໂດຍ ຊ່ອງໃດ ຖ້າວ່າຢາກຊ່ວຍເຫຼືອລາວກໍຍິນດີພີ່ນ້ອງເອີຍເນາະ ຊ່ວຍກັນຜູ້ລະເລັກລະນ້ອຍ ຜູ້ຊ່ວຍກັນໄປ ເຮັດເຮືອນກໍພໍດີເກົ້າຕົ້ນນີ້ແຫຼະ ເຮືອນສອງຫ້ອງ ບໍ່ໄດ້ວ່າເຮືອນນັ້ນ ກໍບໍ່ໄດ້ວ່າໃຫຍ່ໂຕດອກ ພໍຢູ່ ກໍພໍດີ ພໍເຊົາ ພໍໃຫ້ຢູ່ໃຫ້ເຊົາ ລາວກໍມີສີ່ຄົນຫັ້ນນະ ເພິ່ນວ່າເຮັດເຮືອນສອງຫ້ອງ ແຕ່ວ່າໝວດຊົງຈັ່ງໃດກໍເຮົາສັ່ງເຄື່ອງສັ່ງຂອງມາ ຄັນໄດ້ຄົບເນາະ ຄັນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາກໍເຮົາກໍຊິມາແຈ້ງໄປເປັນຂັ້ນເປັນຕອນພີ່ນ້ອງເອີຍ ຕອນນີ້ເຮົາຍັງເວົ້າຫຍັງບໍ່ໄດ້ ເພາະວ່າເຄື່ອງເຮົາຍັງມາບໍ່ຄົບ ເຮົາກໍລໍທາງຜູ້ໃຫຍ່ໃຈບຸນເພິ່ນຄືກັນເນາະ ຜູ້ໃດເພິ່ນຢາກສົມທົບ ຫຼືເພີ່ມເຕີມຊ່ວຍເຫຼືອລາວຜູ້ພິການນີ້ແຫຼະພີ່ນ້ອງເອີຍ ແຂ້ງບໍ່ຊາຂາບໍ່ເກິ່ງເນາະ. ເລື່ອງດິນດອນຕອນຫຍ້າກໍເຮົາຄຸຍກັນຕົກແຕກແລ້ວ ຕົກເປັນຂອງຄອບຄົວລາວເປັນທີ່ຮຽບຮ້ອຍເນາະ. ມີແຕ່ວ່າມື້ອື່ນນີ້ເຮົາຊິເອົາບລັອກມາ ມື້ນີ້ມາແຈ້ງມ້ຽນແລ້ວເນາະ. ຈັ່ງໃດສຳລັບຄລິບນີ້ກໍຊິຂໍຕົວລາພາສາໄປກ່ອນພີ່ນ້ອງເອີຍ. ມື້ໜ້າຈັ່ງມາພໍ້ກັນໃໝ່ ມື້ນີ້ສຳບາຍດີ ເດີ ສະບາຍດີເດີທຸກຄົນ.